ເຈົ້າບໍ່ໄດ້ຢູ່ໃນທາງຜິດ, ເຈົ້າຢູ່ໃນເຫດໃນຜົນ, ເຈົ້າຢູ່ໃນກົດໝາຍ, ເຂົາບອກຈັ່ງຊັ້ນ. ແລ້ວເຈົ້າກະມີອະນຸຍາດເຄື່ອນໄຫວ, ຂ້າພະເຈົ້າມີອະນຸຍາດເຄື່ອນໄຫວເປັນທາງການ, ຊື່ວ່າ Ligue Laotienne pour les droits de l'homme, des droits de la personne. ຂ້າພະເຈົ້າມີກົດໝາຍລັດຖະບານເຟເດີຣັລຄຸ້ມຄອງ ໃນການອອກເວົ້າການບ້ານການເມືອງ, ໃນການຕໍ່ສູ້ຕໍ່ວ່າຕໍ່ຂານເພື່ອສິດທິເສລີພາບຂອງຂ້າພະເຈົ້າ ແລະ ຄົນລາວໃນປະເທດການາດາ. ໄປປະຊຸມຢູ່ໃສກໍໄດ້ໃນທົ່ວໂລກ. ນີ້ ຂ້າພະເຈົ້າມີບາຍລໍຄຸ້ມຄອງ. ພວກມັນບໍ່ກ້າແຕະ. ພວກມັນມີແຕ່ໂຄສະນາປຸກປັ່ນວ່າ ຢ່າໄປໃກ້ລາວໃດ໋, ຄັນໄປໃກ້ລາວໃດ໋ ໄປຫຼິ້ນນຳລາວໃດ໋ ພວກເຈົ້າບໍ່ໄດ້ເມືອເມືອງລາວໃດ໋ ມັນວ່າ. ສະບາຍດີ ວັງຊີ. ດັ່ງນັ້ນ ທ່ານວັງຊີ ທ່ານຕ້ອງເຮັດໜ້າທີ່ນີ້, ຕ້ອງເປີດໂປງບັກຄຳຜຸຍ ມະນີແສງ ໃນອາເມລິການີ້, ຫົວໜ້າແນວລາວສ້າງຊາດ, ລາຍງານລັດຖະບານທຣຳ, ລາຍງານທ່ານມາໂກ ໂຣບິໂອ, ລາຍງານທ່ານເຮັກເຊັດ, ທຸກຂັ້ນຕອນ ລັດຖະບານແຂວງ, ລັດຖະບານເມືອງ ແລະ FBI. ເອົາ ມັນບໍ່ມີແຜ່ນດິນຢູ່ໂລດພີ່ນ້ອງ. ເຢັດຕວດມັນ, ເຢັດແມ່ມັນ, ມັນຄືເກັ່ງແທ້. ມັນວ່າມັນມາແບບໃດ? ມັນວ່າມັນບໍ່ມີອັນຕະລາຍຫຍັງກັບລັດຖະບານຄອມມິວນິດ. ມັນຈິງຫຼືບໍ່ລະ? ພະເຈົ້າແຜ່ນດິນກໍຕາຍ, ຄົນລາວຕາຍເປັນໝື່ນເປັນແສນ, ລອຍຂ້າມນ້ຳຂອງດ້ວຍນ້ຳຝາຍນ້ຳຕາ. ຂ້າພະເຈົ້າກ່ອນຊິຂ້າມນ້ຳຂອງນີ້ ທົນທຸກທໍລະມານ, ອຶດຢາກໝາກແຄນ, ເຈັບເປັນລົ້ມຕາຍ, ທົນທຸກຢູ່ໃນສູນ 5 ປີ, ສ່ຽງໄພອັນຕະລາຍ, ວິດພົ້ນອັນຕະລາຍມາຮອດປະເທດການາດາ, ຍັງໄປເຫັນພວກໜ້າໝາອັນນີ້ມາເຄື່ອນໄຫວສະໜັບສະໜູນລັດທິຄອມມິວນິດ. ຂ້າພະເຈົ້າເບື່ອໜ່າຍສະຖານທູດລາວຢູ່ໃນອາເມລິກາ. ຂ້າພະເຈົ້າເບື່ອໜ່າຍສະຖານທູດລາວໃນການາດາທີ່ມາເຄື່ອນໄຫວ. ຂ້າພະເຈົ້າຂໍສາບແຊ່ງໃຫ້ພວກມັນຈິບຫາຍວາຍວອດ. ຂ້າພະເຈົ້າຂໍດ່າໜ້າພວກນີ້, ໜ້າດ້ານ, ໜ້າມຶນ, ໜ້າບໍ່ອາຍ. ເຂັ່ນຂ້າຮາວີແລ້ວ, ເຂົາໜີລົ້ມວິດຕາຍແລ້ວຍັງມາຫາເຂົາ ດ້ວຍໃຈບໍ່ຊື່ສັດ, ດ້ວຍບໍ່ມີຄວາມຈິງໃຈ. ຖ້າຢາກຖືກຕ້ອງປອງດອງກັນ ມັນງ່າຍນິດດຽວ. ງ່າຍບໍ່? ກັບຄືນໄປເບິ່ງເຊັນສັນຍາ 1973, ກັບຄືນໄປທົບທວນເບິ່ງວ່າ ສ້າງຄວາມຖືກຕ້ອງປອງດອງ ແລ້ວພວກມັນເຮັດຫຍັງຢູ່? 50 ປີແລ້ວ ພວກມັນບໍ່ໄດ້ແກ້ໄຂຫຍັງເບິດ. ມີແຕ່ຕາມຕັດຮາກຖອນໂຄນ, ຕາມທຳລາຍ, ຕາມສຽດສີ, ຕາມບຽດບຽນລັງຄວານ. ເຮົາຈະບໍ່ໃຫ້ໂອກາດມັນອີກແລ້ວ. ພວກເຮົາຄົນລາວທົ່ວໂລກ ຂໍຈົ່ງຟັງຂ້າພະເຈົ້າເວົ້າ ແລະ ປິດປະຕູ, ປິດປະຕູຕັນພວກນີ້ໃຫ້ມັນຕາຍ, ແລ້ວມາຢູ່ພາຍໃຕ້ການນຳຂອງສະເດັດເຈົ້າສຸລິວົງ ສະຫວ່າງ, ມາຢູ່ພາຍໃຕ້ການນຳຂອງເຈົ້າທາຍາສະຫວ່າງ. ໃນສອງອ້າຍນ້ອງນີ້ ຜູ້ໃດຕັດສິນໃຈຕໍ່ສູ້ ເອົາຜູ້ນັ້ນ. ພີ່ນ້ອງ, ຂ້າພະເຈົ້າກໍລໍຄອຍຢູ່. ໃນຕອນນີ້ເຂົາພະຍາຍາມຊິສະກັດກັ້ນ. ວິທີສະກັດກັ້ນເຂົາກໍງ່າຍ, ເຂົາເຮັດໃຫ້ຄົນລາວເຂົ້າໃຈຜິດ. ຢູ່ໃນປະເທດຝຣັ່ງເສດ ຟັງທາງນີ້, ພີ່ນ້ອງລາວຢູ່ປະເທດຝຣັ່ງເສດ ຟັງທາງນີ້. ທ້າວສະຫວັດ ວິໄນທອນ, ຄູບາເຖົ້າ, ຫຼວງພໍ່ເຖົ້າ ທີ່ວ່າທຳລາຍຄວາມເຊື່ອຖື, ແລ່ນໄປອາບທູດລາວແດງ, ແລ່ນໄປສັນລະເສີນ, ແລ່ນໄປຍ້ອງຍໍປໍປັ້ນ, ແລ່ນໄປຮັບໃບຍ້ອງຍໍ, ແລ້ວພະຍາຍາມອັນເຊີນລາຊະວົງໄປວັດແຊງເລີ. ໄປວັດອີ່ຫຍັງ? ວັດແຊງເລີບໍ? ວັດອີຕາສະຫວັດ ວິໄນທອນນີ້ນະ. ເຮົາດ່າມັນຫຼາຍ ພະອົງນີ້ນະ, ມັນໄປຮັບໃບປະກາດ, ມັນໄປອົບຮົມ, ເຮົາດ່າຫຼາຍ. ເຮັດຕັ້ງແຕ່ໄປເຊີນລາຊະວົງມາ ເພື່ອສ້າງຄວາມເຂົ້າໃຈຜິດ. ມີຜູ້ໃຫຍ່ຢູ່ໃນຝຣັ່ງເສດກໍບອກວ່າ ເຂົາເຊີນໄປເຮັດຫຍັງ? ຄັນເຂົາເຊີນແລ້ວກໍຕ້ອງໄດ້ໄປ, ເຮົາເປັນຜູ້ໃຫຍ່, ເຂົາເຊີນແລ້ວ, ຄັນເຂົາເຊີນຕ້ອງໄປ. ມີຄວາມຈຳເປັນຕ້ອງໄປ ເຂົາເຊີນ, ແຕ່ໄປແລ້ວຕ້ອງໄດ້ລະວັງ, ໄປແລ້ວຕ້ອງມີທ່າທີ, ໄປແລ້ວປົດໝວກຕົວເອງອອກເດ້, ປົດໝວກຊ້າງສາມຫົວອອກໄດ໋. ເອົາທຸງຕົວເອງລົງໄດ໋. ບໍ່ມີເລີຍເລື່ອງລາຊະວົງ, ແປວ່າໄປຍອມຈຳນົນ. ຮູ້ດີບໍ່ທ່ານນວນທາ? ທ່ານນວນທາ ຖ້າຮູ້ດີ ຕ້ອງລວມໃຈກັນ, ຕ້ອງຕໍ່ສູ້, ຕ້ອງປຸກລະດົມກັນຂຶ້ນມາ. ດັ່ງນັ້ນ ເຂົາສ້າງຄວາມເຂົ້າໃຈຜິດ, ເຂົາຊິເຮັດໃຫ້ພວກຕໍ່ສູ້ນັ້ນມອງສະຖາບັນໃນແງ່ລົບ. ແຜນການອັນນີ້ ມັນເປັນແຜນການອັນເລວຊາມ, ມັນເປັນແຜນການອັນຊົ່ວຮ້າຍ. ຂ້າພະເຈົ້າຂໍປະນາມ, ຂໍປະນາມ ພະສະຫວັດ ວິໄນທອນ ອັນນີ້. ເຊີນໄປເຮັດຫຍັງ? 100 ປີພັນຊາດກໍບໍ່ມີການລວມ. ເຊີນຕັ້ງແຕ່ທູດ, ເຊີນຕັ້ງແຕ່ຂີ້ທູດ, ແລ່ນໄປເມືອງລາວຈະລອມ ຈະລອມ ຈະລອມ. ມີບາງຄົນກໍບອກວ່າ ເຮົາຊິໄດ້ກັບບ້ານກັບເມືອງແລ້ວໃດ໋, ເຮົາຊິກັບບ້ານກັບເມືອງແລ້ວເດ້ ວ່າຊັ້ນເດີ. ກັບແລ້ວເດີ, ກັບໄປເດີ, ກັບໄປບ້ານເກົ່າເດີ. ໂອ້ ເຈົ້າຈະເຕະເທື່ອໜຶ່ງແລ້ວແມ່ນບໍ່? ດັ່ງນັ້ນແຫຼະ ເຮົາຈະໄດ້ກັບບ້ານກັບເມືອງແລ້ວເດີ ວ່າຊັ້ນ. ທູດກໍມາເຊີນແລ້ວ. ຟັງເອົາເດີ ພວກເຈົ້າເດີ, ໃຫ້ພວກເຈົ້າຟັງເອົາ. ດຽວກໍກັບໄປແລ້ວ ຊຽງຂວາງຊຳເໜືອພຸ້ນເດີ. ເຂົາເຊີນລາຊະວົງ, ເຂົາເຊີນພະເຈົ້າແຜ່ນດິນ ໄປຢ້ຽມຢາມເຂດປົດປ່ອຍ, ຮັບຕ້ອນຢ່າງດີ, ເອົາຂາກຸດຂາຂາດມາຮັບຕ້ອນ. ແລ້ວພະອົງເຫັນກໍໃຈອ່ອນ. ໂອ້ຍ ຄົນລາວຂ້າກັນເອງເນາະ, ສົງຄາມຕ້ອງຍຸຕິໄປ, ຕ້ອງວາງອາວຸດ, ຕ້ອງສ້າງສັນຕິພາບ, ຕ້ອງເປັນກາງ. ແລ້ວເປັນຢ່າງໃດຜົນອອກມາ? ຜົນມັນອອກມາຄືຄວາມຕາຍ, ຜົນອອກມາຄືຄວາມເຈັບປວດ, ຄວາມອ່ອນແອ, ຄວາມໜ່ອມແໜ້ມອັນນີ້ ເປັນບົດຮຽນສອນໃຈຄົນລາວທັງປະເທດ. ແຕ່ຕອນນີ້ສະໝອງເສື່ອມ ຈຳໄມ່ໄດ້, ສະໝອງເສື່ອມຈຳໄມ່ໄດ້. ຕອນລອຍຂ້າມນ້ຳໂຂງ, ຕອນຂໍລີ້ໄພການເມືອງກໍຈຳໄມ່ໄດ້, ຕອນເຈັບປວດກໍຈຳໄມ່ໄດ້, ໜີເພິ່ງພາບາລະມີປະເທດໄທກໍຈຳໄມ່ໄດ້. ສົງໄສຈິດເລາະເລືອນນະ, ສົງໄສຈິດເລາະເລືອນໄປແລ້ວ. ນີ້ຄືຄວາມຈິງ. ໃຫ້ພີ່ນ້ອງມີສະຕິ, ໃຫ້ພີ່ນ້ອງສຶກສາເບິ່ງ. ໜີຫົວໂສກຫົວສົນ ໄປເປັນກຳມະກອນຕ່າງປະເທດ ໃນຕອນມີຢູ່ມີກິນແລ້ວ, ໃນຕອນລອດຕາຍແລ້ວ. ສະບາຍດີທ່ານກູຫວັງ. ລືມຕົວເອງ, ລືມທີ່ມາ, ລືມຮອດວ່າຕົວເອງມາຫຍັງນີ້ນະ, ມາລີ້ໄພການເມືອງ ຫຼືວ່າມາທ່ອງທ່ຽວ ຫຼືວ່າເປັນຄົນປະເທດນີ້ ເກີດຢູ່ທີ່ນີ້ ໄມ່ຮູ້ອະໄລນະ. ກໍບອກໄປແລ້ວນະ, ບອກເບິດແລ້ວເດີ. ອີຕາຫຍັງກະຢ່າແຫຼະ, ບອກໄປເບິດແລ້ວ. ຄວາມສາມັກຄີ, ຄວາມສອດສ່ອງດູແລ, ຈັບຕາເບິ່ງໃນສິ່ງຊອມເບິ່ງ, ອັນນີ້ຄືອາວຸດທີ່ແຫຼມຄົມ. ສະຕິປັນຍາ, ຄົນທີ່ມີສະຕິປັນຍາບໍ່ແມ່ນເບິດທຸກຄົນມີເດີ. ຜູ້ໃດມີສະຕິປັນຍາ, ເຮົາຄວນສັນລະເສີນຍ້ອງຍໍ, ເຮົາຄວນສະໜັບສະໜູນໃຫ້ເປັນແກນນຳຕໍ່ສູ້ຢືນຂຶ້ນ. ຄູບາອົງນີ້ ມາຫາຄູບາຜູ້ນີ້ ທ່ຽວໄປມາຈາກວັດແຊງເລີ ປາຣີ ໄປວັດມາແຮມ ປະເທດເຢຍລະມັນ ນັ້ນແຫຼະ. ເຂົາກໍໄປຕາມສາຍຂອງເຂົາ, ເຂົາເຄື່ອນໄຫວ. ຖ້າເຮົາບໍ່ຕິດຕາມ, ພະມັນກໍບໍ່ແມ່ນຄົນເດ້, ພະກໍຄົນຄືກັນ. ພະດີກໍມີ, ພະຊົ່ວກໍມີ, ພະການເມືອງກໍມີ, ພະເຈດຕະນາກໍມີ. ສະຕາຍແລ້ວກໍຍັງບ້າບິນນຳອຳນາດ, ເຖົ້າຊິຕາຍແລ້ວກໍຍັງບ້າບິນນຳໃບປະກາດ, ເຖົ້າຊິຕາຍແລ້ວກໍຍັງບ້າບິນນຳໃບຍ້ອງຍໍ. ບໍ່ມີສິນ, ບໍ່ມີທຳ, ບໍ່ມີສັດຈະ. ເຮົາຊິເຊື່ອຖືໄດ້ບໍ່? ເຮົາຊິເຫຼື້ອມໃສໄດ້ບໍ່? ເຮົາເຫຼື້ອມໃສແຕ່ຄົນດີ, ບວດສອງມື້ ບວດໜຶ່ງມື້ ຖ້າມີສິນ ເຮົາກໍນັບຖື. ບວດ 20 ພັນສາ ແຕ່ທຳຄວາມຊົ່ວ ເຮົາກໍບໍ່ນັບຖື. ຈົບ. ເຮົາບໍ່ໄດ້ນັບຖືແຕ່ຜ້າເຫຼືອງເດ້. ຜ້າເຫຼືອງບໍ່ດີ ເຮົາກໍບອກວ່າບໍ່ດີ. ເຮົາຕ້ອງເປັນຄົນຊື່ສັດ. ມີບາງຄົນວ່າ ເອີ ກະຢ່າເພິ່ນແຫຼະ ເພິ່ນເຮັດຫຍັງກະຢ່າເພິ່ນແຫຼະ. ເອີ ຈັກໜ້ອຍເຂົາໄປນອນນຳແມ່ເຈົ້າກໍກະຢ່າລະເດີ. ຈັກໜ້ອຍເຂົາໄປຟາດດອກເມຍເຈົ້າກໍກະຢ່າລະເດີ. ອັນໃດກໍກະຢ່າລະເດີ. ເອີ ຂ້າພະເຈົ້າກໍຄິດແນວນັ້ນໄດ໋ ພີ່ນ້ອງເອີຍ. ຊັດເຈນບໍ່? ຂອບໃຈເດີໃໝ່ເດີ. ນີ້ແຫຼະພີ່ນ້ອງ ພີ່ນ້ອງຢູ່ເມືອງລາວ ພວກຄົນເຫຼົ່ານີ້ທ່ຽວເມືອລາວນັ້ນ ກໍທ່ຽວເມືອສົ່ງເສີມລະບອບການປົກຄອງນີ້ໃຫ້ຢູ່ຂົ່ມເຫງປະຊາຊົນລາວໃນປະເທດ. ພວກເຈົ້າຢ່າຊິໄປສະອອນ ພວກໝາຕາຍເຫຼົ່ານີ້ນະ ຢ່າໄປສະອອນມັນ. ພວກຕາຍບໍ່ຫຼາບນີ້ ຢ່າໄປສະອອນມັນ. ເຮົານີ້ຮັກພີ່ຮັກນ້ອງ ເຮົານີ້ຮັກປະຊາຊົນ ເຮົາສົງສານເວທະນາປະຊາຊົນລາວທີ່ຍາກຈົນ ແຕ່ເຮົາກໍທຳໜ້າທີ່ຂອງເຮົາ ເພື່ອໃຫ້ຕ່າງປະເທດນີ້ໄດ້ເຂົ້າໃຈຄວາມຈິງ. ຄວາມຈິງອັນນີ້ ຖ້າພວກເຮົາບໍ່ເວົ້າ ຕ່າງປະເທດເຂົາກໍບໍ່ຮູ້. ທ່ານໂດນັລ ທຣຳຈະຮູ້ໄດ້ຢ່າງໃດ? ທ່ານມາໂກ ໂຣບິໂອຊິຮູ້ໄດ້ຢ່າງໃດຄວາມຈິງ? ຖ້າວ່າທ່ານເຄຊີ ແລະ ພີ່ນ້ອງລາວໃນອາເມລິກາບໍ່ເວົ້າຄວາມຈິງ. Lao against Lao, Lao people fighting against each other. They fight against Chinese and Vietnamese. ເຮົາບໍ່ໄດ້ຕໍ່ສູ້ຄົນລາວກັບຄົນລາວດອກ ທ່ານເຄຊີ. ເຮົາຕໍ່ສູ້ກັບອຳນາດຜະເດັດການ. ດັ່ງນັ້ນ ລາວທຸກຄົນ ທີ່ຂ້າພະເຈົ້ານີ້ເປັນປາກກະບອກສຽງ ທີ່ຂ້າພະເຈົ້ານີ້ຕິດຕາມການບ້ານການເມືອງມາ 40 ປີ, ຂ້າພະເຈົ້າຢືນຢັດຕໍ່ສູ້ມາ 40 ປີ, ພວກທ່ານຕ້ອງຮູ້ຄວາມຈິງທີ່ຂ້າພະເຈົ້າເວົ້າໄປ. ຂ້າພະເຈົ້າບໍ່ໄດ້ເວົ້າແບບໂລເລ, ຂ້າພະເຈົ້າເວົ້າໄປດ້ວຍນ້ຳໃສໃຈຈິງ. ຂ້າພະເຈົ້າຈ່າຍດ້ວຍເລືອດ ສີ່ຄົນ. ພໍ່ຂອງຂ້າພະເຈົ້າຮຽນຈົບຈາກອາເມລິກາ, ມັນເອົາໄປຂ້າແບບຟຣີໆ, ບໍ່ໄດ້ມີຄວາມຜິດ. ລູກຂ້າພະເຈົ້າສາມຄົນກໍຕາຍດ້ວຍນ້ຳມືຂອງພວກລາວແດງອັນນີ້. ຂ້າພະເຈົ້າຈະບໍ່ມີວັນໃຫ້ອະໄພພວກມັນ. ຂ້າພະເຈົ້າຈະເປີດໂປງພວກມັນໄປຕິກໆ. ຄວາມຊົ່ວຄວາມເລວ ມັນເຂັ່ນຂ້າປະຊາຊົນແຂວງສະຫວັນນະເຂດ, ມັນເຂັ່ນຂ້າປະຊາຊົນແຖວຊຽງຂວາງຊຳເໜືອ, ມັນເຂັ່ນຂ້າຄົນລາວທັງປະເທດ, ມັນເຂັ່ນຂ້າຫາເລື່ອງໃສ່ບັນພະບຸລຸດເຮົາ. ພະເຈົ້າແຜ່ນດິນລາວ ລົດຄັນໜຶ່ງກໍບໍ່ມີ, ບ້ານຫຼັງໜຶ່ງກໍບໍ່ມີ, ມີແຕ່ດິນຢູ່ປາກແຊງກັບຖຽງນາເທົ່ານັ້ນ, ສວນໝາກສົ້ມໂອຢູ່ປາກເຊືອງເທົ່ານັ້ນ. ມັນຍັງຫາເລື່ອງໃສ່ເອົາໄປຂ້າ. ບາດພວກມັນຂາຍຜູ້ຍິງ, ຂາຍເດັກນ້ອຍ, ຄ້າມະນຸດ, ຂາຍບໍ່ແຮ່, ຂາຍບໍ່ຄຳ, ຂາຍແຜ່ນດິນ, ຂາຍປະເທດ, ສໍ້ລາດບັງຫຼວງ, ໂທດເຖິງຕາຍ, ແຕ່ພວກມັນກໍເອົາກັນໄວ້, ແຕ່ພວກມັນກໍເປັນແກ້ງເປັນກຸ່ມ ວ່າມັນເປັນຄົນດີ. ສະບາຍດີນ້ອງທະນາພອນ. ເປັນຄວາມຈິງບໍ່? ຖຽງມາເບິ່ງດູ. ບັກໃດເກັ່ງໃນລັດຖະບານລາວ, ມຶງເປີດໜ້າມາຖຽງກັນ. ມຶງຊອກເວທີມາເລີຍ. ເຊີນໂຄດພໍ່ໂຄດແມ່ບັກທອງລຸນ, ເຊີນໂຄດພໍ່ໂຄດແມ່ບັກສອນໄຊ, ເຊີນໂຄດພໍ່ໂຄດແມ່ບັກໄຊສົມພອນ ພົມວິຫານ ມາຖຽງກູນີ້. ມຶງຊິຖຽງເກັ່ງສ່ຳໃດ? ກູຊິເປີດໂປງຊາດຊົ່ວຂອງພວກແກວຫົວຂອດຊຸອອກມາ. ຕຳຫຼວດກໍເປັນໝາພານເຄື່ອງມືຂອງເຂົາ, ເປັນໂຈນ, ຫາກິນແບບໂຈນ, ໃຊ້ອຳນາດປ່າເຖື່ອນ, ກອງຫຼອນກໍເລຍຕີນເຂົາກິນ. ນີ້, ດັ່ງນັ້ນພີ່ນ້ອງລາວ, ພີ່ນ້ອງລາວຈະສົ່ງເສີມຄົນແບບໃດ? ຜູ້ນຳຂອງພວກທ່ານເປັນຄົນແບບໃດ? ຢາກໄດ້ຄົນແບບໃດ? ຢາກໄດ້ຄົນເສຍສະຫຼະ? ຢາກໄດ້ຄົນຮູ້ຈັກຄວາມຈິງ? ຫຼືຢາກໄດ້ຄົນງີ່ເງົາເຕົ້າຕຸນ? ຖາມແດ່. ລຸງສຸນທະລານີ້ ວາດຜົນໃນການຕໍ່ສູ້ມານີ້ 40 ປີແລ້ວ, 40 ປີແລ້ວເດີ. ຕັ້ງແຕ່ອອກຈາກສູນມານີ້ ຂ້າພະເຈົ້າເດີນສາຍຕໍ່ສູ້, ເຮັດທຸກວິທີທາງ ສະໜັບສະໜູນຄົນທີ່ກ້າເຮັດກ້າທຳ, ສະໜັບສະໜູນລາຊະວົງ, ແຕ່ກໍຖືກກີດກັນຢູ່ບໍ່ແລ້ວບໍ່ເລົ່າ. ບໍ່ເປັນຫຍັງ, ຕ້ອງເປີດຂຶ້ນມາ. ຕອນນີ້ມີສອງພະອົງທີ່ກຳລັງຕໍ່ສູ້ຢູ່ນີ້. ຂ້າພະເຈົ້າບໍ່ໃຫ້ເວເນລາບດອກ. ນາຍສະຫວັດ ວິໄນທອນນັ້ນ ເປັນລາວຄອມມິວນິດ ພີ່ນ້ອງ, ເປັນຕົວແທນ.